ໃນວັນທີ 17 ພະຈິກ 2025 ນີ້ ຢູ່ທີ່ສະໜາມກິລາກອງທັບຫຼັກ 5 ໄດ້ມີການມອບຮັບອຸປະຖຳຈາກບໍລິສັດ THB Group ຈຳກັດ ໂດຍການມອບອຸປະຖຳໂດຍທ່ານນາງ ທິບເກສອນ ວິສີສົມບັດ ຮອງອຳນວຍການບໍລິສັດ THB Group ຈຳກັດຜູ້ດຽວ, ໂດຍການກ່າວຮັບໂດຍທ່ານພັນເອກ ພັນສອນ ຄຳຜິວ ຮອງຫົວໜ້າກົມອົບຮົມກົມໃຫຍ່ເສນາທິການກອງທັບ. ພາຍຫຼັງສຳເລັດການມອບຮັບອຸປະຖຳແລ້ວ ກໍໄດ້ມີການແຂ່ງຂັນກິລາບານຂຶ້ນ ລະຫວ່າງທີມບານເຕະກະຊວງປ້ອງກັນປະເທດ ກັບທີມບານແຂວງຫຼວງພະບາງ, ເຊິ່ງເປັນການແຂ່ງຂັນນັດສຸດທ້າຍຂອງສາຍ. ການແຂ່ງຂັນຖືວ່າດຸເດືອດພໍສົມຄວນ, ຕ່າງຝ່າຍກໍຢາກເກັບໄຊຊະນະໃຫ້ກັບທີມຂອງຕົນ, ບວກກັບກອງເຊຍຂອບສະໜາມ ກໍໄດ້ສົ່ງກຳລັງໃຈໃຫ້ນັກກິລາທີມຂອງຕົນຢ່າງຄຶກຄື້ນມ່ວນຊື່ນ. ຜ່ານການແຂ່ງຂັນ, ຜົນປາກົດວ່າສະເໝີກັນ 2 ປະຕູຕໍ່ 2. ສຳລັບກິລາຍິງປືນສັ້ນແກັບກາງ 25 ແມັດ ບຸກຄົນຊາຍ ໂດຍມີ 22 ຄົນເຂົ້າຮ່ວມແຂ່ງຂັນ. ກິລາຍິງປືນແມ່ນກິລາປະເພດໜຶ່ງທີ່ຕ້ອງໄດ້ໃຊ້ສະຕິປັນຍາ, ໂດຍສະເພາະແມ່ນສະຕິແຕ່ລະຄົນຕ້ອງມີຄວາມພ້ອມ 100 ສ່ວນ 100. ຜ່ານການແຂ່ງຂັນ, ຜົນປາກົດວ່າ ທ້າວ ກອນ ປັນຍາວົງ ຈາກກະຊວງປ້ອງກັນຄວາມສະຫງົບ ຍາດຫຼຽນຄຳ, ສ່ວນຫຼຽນເງິນແມ່ນທ້າວ ສົມພາວັນ ສຸກອາລຸນ ຈາກນະຄອນຫຼວງວຽງຈັນ, ຫຼຽນທອງແມ່ນພັນໂທ ສົມຈັນ ໄຊສົມມີ ຈາກກະຊວງປ້ອງກັນປະເທດ.